ລະບົບການເງິນໂລກ ແລະ ວິທີເອົາໂຕລອດຈາກເກມການເງິນຂ້າທາດ. EP 20 ໃຜທີ່ມີອຳນາດພິມເງິນຫຼາຍທີ່ສຸດໃນໂລກ? ຫຼາຍໆທ່ານໜ້າຈະຮູ້ນຳກັນແລ້ວວ່າ ທຸກສະຖາບັນການເງິນທົ່ວໂລກແມ່ນສາມາດພິມເງິນເຂົ້າໃນລະບົບໄດ້ ໂດຍຜ່ານຂະບວນການຝາກ ແລະ ເງິນກູ້. ຖ້າຫາກທ່ານໃດບໍ່ທັນຮູ້, ຂໍໃຫ້ຍ້ອນເບິ່ງຄລິບຜ່ານມາໄດ້ທາງຊ່ອງ Doctor Financial ໄດ້ເລີຍ. ແຕ່ໃນຄວາມເປັນຈິງແລ້ວ, ແຕ່ລະສະຖາບັນການເງິນແມ່ນມີຄວາມສາມາດໃນການພິມເງິນເພີ່ມເຂົ້າໃນລະບົບໄດ້ຫຼາຍໜ້ອຍແຕກຕ່າງກັນ, ເຊິ່ງຜູ້ມີອຳນາດໃນການພິມເງິນເຂົ້າໃນລະບົບການເງິນຂອງໂລກໄດ້ຫຼາຍທີ່ສຸດຄືໃຜນັ້ນ, ທາງແອດມິນເອງຄິດວ່າຫຼາຍທ່ານພໍຈະຮູ້ນຳກັນດີຢູ່ແລ້ວແມ່ນບໍ່ວ່າ ຜູ້ທີ່ມີອຳນາດໃນການພິມເງິນເຂົ້າສູ່ລະບົບການເງິນຂອງໂລກຫຼາຍທີ່ສຸດ ນັ້ນກໍຄືທະນາຄານກາງສະຫະລັດອາເມລິການັ້ນເອງ ຫຼື ເອີ້ນວ່າ Federal Reserve Bank ຫຼື ທີ່ເອີ້ນເປັນຊື່ຫຍໍ້ວ່າ Fed. ຍົກຕົວຢ່າງ, ໃນວິກິດໂຄວິດ-19 ປີ 2020 ຜ່ານມາ, ທີ່ທາງ Fed ໄດ້ພິມເງິນເຂົ້າໃນລະບົບເພື່ອກະຕຸ້ນເສດຖະກິດຈຳນວນມະຫາສານ ຫຼື ປະມານ 4 ລ້ານລ້ານໂດລາສະຫະລັດ. ເຊິ່ງການພິມເງິນນັ້ນບໍ່ແມ່ນວ່າ Fed ພິມອອກມາແລ້ວຈະເອົາເງິນນັ້ນຂົນໃສ່ລົດໃສ່ຍົນໄປແຈກຢາຍໃຫ້ປະຊາຊົນທົ່ວໄປໃຊ້ຢ່າງສະບາຍໃຈແຕ່ຢ່າງໃດ. ການພິມເງິນດັ່ງກ່າວແມ່ນຈະກະຈາຍໄປໃຫ້ບັນດາທະນາຄານທຸລະກິດຕ່າງໆ. ເມື່ອບັນດາທະນາຄານທຸລະກິດເຫຼົ່ານັ້ນໄດ້ຮັບເງິນທຶນສະໜັບສະໜູນຈາກທະນາຄານກາງ ຫຼືວ່າ Fed ແລ້ວ, ກໍຈະນຳເງິນດັ່ງກ່າວໄປປ່ອຍກູ້ຕໍ່. ທ່ານຈື່ບໍ່ ໃນຄລິບກ່ອນໜ້ານີ້ກໍເຄີຍເວົ້າກັນແລ້ວວ່າ ການປ່ອຍກູ້ກໍຄືການພິມເງິນເພີ່ມເຂົ້າໃນລະບົບເຊັ່ນກັນ. ສະນັ້ນຈຶ່ງໝາຍຄວາມວ່າ ໃນເວລານີ້ທຸກໆທະນາຄານກໍກຳລັງພິມເງິນເພີ່ມເຂົ້າໃນລະບົບໄປພ້ອມໆກັນ. ຫຼັງຈາກໂຄວິດລະບາດພຽງ 2 ປີຜ່ານໄປ, ວິກິດເສດຖະກິດກໍຕາມມາ, ໂດຍສະເພາະວິກິດດ້ານເງິນເຟີ້ໄດ້ແຜ່ລາມໄປທົ່ວໂລກ. ເຂົ້າຂອງເຄື່ອງໃຊ້ທີ່ຈຳເປັນປະຈຳວັນມີລາຄາສູງຂຶ້ນຫຼາຍເທົ່າໂຕ, ເປັນຕົ້ນແມ່ນລາຄາຂອງບັນດານ້ຳມັນເຊື້ອໄຟ ແລະ ອາຫານ, ຈົນເຮັດໃຫ້ມີຫຼາຍປະເທດທີ່ມີເສດຖະກິດບໍ່ໝັ້ນຄົງລົ້ມລະລາຍ. ສປປ ລາວ ກໍເປັນໜຶ່ງປະເທດທີ່ເປັນປະເທດດ້ອຍພັດທະນາ ແລະ ມີລະບົບເສດຖະກິດທີ່ຍັງບໍ່ເຂັ້ມແຂງ, ແຖມຍັງເປັນປະເທດທີ່ເພິ່ງພາການນຳເຂົ້າເປັນຫຼັກ, ຈຶ່ງໄດ້ຮັບຜົນກະທົບຈາກການພິມເງິນເພີ່ມ ຫຼື QE ຄັ້ງນີ້ໄປເຕັມໆ. ເງິນເຟີ້ສະເລ່ຍໃນປີ 2023 ທຽບກັບປີຜ່ານມາໃນເວລາດຽວກັນ ເພີ່ມຂຶ້ນຫຼາຍກວ່າ 100 ເປີເຊັນ. ວິກິດນ້ຳມັນເຊື້ອໄຟຂາດແຄນ, ອາຫານການກິນມີລາຄາສູງຂຶ້ນສາມເທົ່າໂຕ. ປະຊາຊົນຊາວໜຸ່ມສາວຫຼັ່ງໄຫຼອອກນອກປະເທດເພື່ອຫາວຽກເຮັດງານທຳ, ຫວັງຈະສົ່ງເງິນມາໃຫ້ຄອບຄົວຄົນທາງບ້ານ ແລະ ແກ້ໄຂບັນຫາອື່ນໆທີ່ຕາມມາຢ່າງຫຼວງຫຼາຍ. ສະຫຼຸບກໍຄື ທະນາຄານກາງອາເມລິກາທີ່ເປັນຜູ້ມີອຳນາດພິມເງິນເຂົ້າໃນລະບົບການເງິນຫຼາຍທີ່ສຸດ ແລະ ບັນດາທະນາຄານທຸລະກິດຕ່າງໆທີ່ປຽບເໝືອນລູກນ້ອງ ກໍນຳມາເພີ່ມໃນອັດຕາທະວີຄູນຂຶ້ນ ດ້ວຍການປ່ອຍກູ້ຕໍ່ໆກັນ ຈົນເຮັດໃຫ້ເງິນໃນໂລກນີ້ເສື່ອມຄ່າລົງ. ໂດຍພວກເຂົາຈະສັງເກດເຫັນຊັບສິນຕ່າງໆ ເຊັ່ນ ຄຳ, ຫຸ້ນ ແລະ ບິດຄອຍ ມີລາຄາສູງຂຶ້ນ ສວນທາງກັບຄ່າເງິນໂດລາ. ເກມການພິມເງິນແບບນີ້ໄດ້ສົ່ງຜົນກະທົບຕໍ່ການດຳລົງຊີວິດຂອງຄົນສ່ວນໃຫຍ່ໄປທົ່ວໂລກ, ສ້າງຄວາມເຫຼື່ອມລ້ຳໃນສັງຄົມໃຫ້ເພີ່ມຂຶ້ນ, ເຊິ່ງພວກເຮົາຈະຕິດຕາມກັນໃນ EP ຕໍ່ໄປ. ແຕ່ກ່ອນຈະໄປ, ຝາກທ່ານກົດໄລ, ກົດແຊ, ກົດຫົວໃຈ ເພື່ອເປັນກຳລັງໃຈໃຫ້ທາງ Doctor Financial ແດ່ເດີ້. ຫຼື ທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.